ໂອ້ໂຫ ທາງຝັ່ງປືນໃຫຍ່ອາເຊນອລໂຊຟອມແຈ່ມ ເປີດບ້ານເອົາຊະນະທາງຝັ່ງທຣອບຟີສີນ້ຳເງິນເອເວີຕັນດ້ວຍສະກໍ 2 ປະຕູຕໍ່ 0 ໃນເສິກພຣີເມຍລີກ. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ໂດຍໃນເກມນີ້ເລີ່ມເກມມາທາງຝັ່ງເຈົ້າຖິ່ນຢ່າງປືນໃຫຍ່ອາເຊນອລກໍຄອງເກມ ແລະ ບຸກບີ້ຂະຢີ້ທາງຝັ່ງທີມທີ່ມາເຢືອນຢ່າງທຣອບຟີສີນ້ຳເງິນເອເວີຕັນ. ສ່ວນທາງຝັ່ງທີມທີ່ມາເຢືອນໃນເກມນີ້ ພວກເຂົາກໍຫຼິ້ນເກມຮັບເຕັມໂຕ ແລະ ຫາໂອກາດສວນກັບ. ແຕ່ໃນເຄິ່ງແລກກໍຍັງຈົບລົງດ້ວຍຜົນສະເໝີກັນທີ່ 0 ປະຕູຕໍ່ 0. ມາຕໍ່ໃນເຄິ່ງຫຼັງ ທາງຝັ່ງປືນໃຫຍ່ອາເຊນອລກໍຍັງເປັນທີມທີ່ຄອງບອນ ແລະ ບຸກບີ້ຂະຢີ້ທາງຝັ່ງທີມທີ່ມາເຢືອນຢ່າງທຣອບຟີສີນ້ຳເງິນເອເວີຕັນຢ່າງຕໍ່ເນື່ອງ ແລະ ພະຍາຍາມຫຼິ້ນເກມລຸກຢ່າງໜັກຂຶ້ນ ແລະ ທ້າຍເກມທາງຝັ່ງປືນໃຫຍ່ອາເຊນອລກໍມາປະສົບຄວາມສຳເລັດ. ພວກເຂົາມາໄດ້ເຮໃນນາທີ 89 ຈາກທາງຝັ່ງຮິນແຄບປີ້ ແອັດຊິດໃຫ້ທາງຝັ່ງວິກເຕີ ໂຢເຄເລດ ທີ່ຊັດປະຕູໃຫ້ທາງຝັ່ງປືນໃຫຍ່ອາເຊນອລ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລໄດ້ປະຕູອອກນຳທາງຝັ່ງທຣອບຟີສີນ້ຳເງິນເອເວີຕັນດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 89. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລເອົາຈົນໄດ້ ແລະ ຫຼັງຈາກທີ່ພວກເຂົາບຸກມານານ ແລະ ເຈາະເກມທາງຝັ່ງທຣອບຟີສີນ້ຳເງິນເອເວີຕັນ ໃນທີ່ສຸດພວກເຂົາກໍໄດ້ປະຕູອອກນຳ ແລະ ຖັດມາໃນນາທີ 90 ບວກ 7 ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮອີກຄັ້ງຈາກທາງຝັ່ງກາບຽວ ມາຕິນເນລລີ ແອັດຊິດໃຫ້ທາງຝັ່ງແມັກດາວແມນ ກະຊາກລາກເລື່ອຍໄປຊັດປະຕູນີ້ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລໜີຫ່າງທາງຝັ່ງທຣອບຟີສີນ້ຳເງິນເອເວີຕັນດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 90 ບວກ 7. ໂອ້ໂຫ ສຸດໆ ຈິງໆ ທາງຝັ່ງແມັກດາວແມນ ດາວລຸ້ງທີ່ຖືກປ່ຽນຕົວລົງມາໃນເຄິ່ງຫຼັງ ໃນທີ່ສຸດເຂົາກໍເບີກສະກໍແລກໃຫ້ທາງຝັ່ງປືນໃຫຍ່ອາເຊນອລ ເບີກສະກໍແລກໃຫ້ຕົນເອງໃນສີເສື້ອປືນໃຫຍ່ອາເຊນອລໃນເສິກພຣີເມຍລີກ. ໂອ້ໂຫ ສຸດໆ ຈິງໆ. ຫຼັງຈາກນັ້ນກໍທັງສອງທີມທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງປືນໃຫຍ່ອາເຊນອລເປີດບ້ານເອົາຊະນະທາງຝັ່ງທຣອບຟີສີນ້ຳເງິນເອເວີຕັນ ດ້ວຍສະກໍ 2 ປະຕູຕໍ່ 0 ໃນເສິກພຣີເມຍລີກ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລເກັບ 3 ຄະແນນເຕັມໃນເກມນີ້. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ສະຖິຕິຫຼັງເກມ ທາງຝັ່ງປືນໃຫຍ່ອາເຊນອລຄອງບອນໄປເຖິງ 65 ເປີເຊັນ ສ່ວນທາງຝັ່ງທີມທີ່ມາເຢືອນຢ່າງທຣອບຟີສີນ້ຳເງິນເອເວີຕັນ ໃນເກມນີ້ພວກເຂົາຄອງບອນໄປພຽງ 35 ເປີເຊັນ. ໃນເກມນີ້ທາງຝັ່ງເຈົ້າຖິ່ນສ້າງໂອກາດຍິງ 25 ຄັ້ງ ເຂົ້າກອບ 7 ຄັ້ງ ເປັນ 2 ປະຕູ. ສ່ວນທາງຝັ່ງທີມທີ່ມາເຢືອນຢ່າງທຣອບຟີສີນ້ຳເງິນເອເວີຕັນ ໃນເກມນີ້ພວກເຂົາສ້າງໂອກາດຍິງພຽງ 9 ຄັ້ງ ເຂົ້າກອບ 3 ຄັ້ງ ບໍ່ເປັນຈັກປະຕູ. ຫຼັງຈາກໃນເກມນີ້ທາງຝັ່ງປືນໃຫຍ່ອາເຊນອລສາມາດເກັບ 3 ຄະແນນເຕັມ ທຳໃຫ້ພວກເຂົາລັ້ງຢູ່ຈ່າຝູງຂອງເສິກພຣີເມຍລີກຢ່າງໜຽວແໜ້ນ. ຫຼັງຈາກທີ່ພວກເຂົາແຂ່ງໄປແລ້ວ 31 ນັດ ມີ 70 ຄະແນນ ເຊິ່ງພວກເຂົານຳອັນດັບ 2 ຢ່າງທັບໃບສີຟ້າ ແມນເຊສເຕີ ຊິຕີ ຢູ່ 10 ຄະແນນ ເຖິງວ່າພວກເຂົາຈະແຂ່ງມາກກວ່າ 2 ນັດກໍຈິງ. ສ່ວນທາງຝັ່ງທຣອບຟີສີນ້ຳເງິນເອເວີຕັນ ໃນເວລານີ້ລັ້ງຢູ່ໃນອັນດັບທີ 8 ແຂ່ງໄປແລ້ວ 30 ນັດ ມີ 43 ຄະແນນ.